ສະບາຍດີຕອນເຊົ້າວັນສຸກເນາະ. ມື້ນີ້ເປັນມື້ໜຶ່ງທີ່ວ່າ ເຂົາເອີ້ນວ່າ ຢູ່ຕ່າງປະເທດເຂົາເອີ້ນວ່າ Good Friday ເນາະ, ເປັນວັນສິ້ນພະຊົນຂອງພະເຢຊູຄຣິດ. ມື້ນີ້ກໍໄດ້ມາຂີ່ລົດຫຼິ້ນເນາະ, ກໍໄດ້ຊື້ເຂົ້າຈີ່ມາກິນ. ໜ້າແຊບບໍ່ພີ່ນ້ອງ? ເຫັນເປັນໜ້າແຊບເນາະ, ກ້ອນໜຶ່ງປະມານ 2 ດອນກວ່າ. ນີ້ມາກິນນຳກັນ. ຢາກກິນ ມີໂອກາດໄດ້ມາຂີ່ລົດຫຼິ້ນເນາະ, ມື້ພັກຢູ່ທີ່ຕ່າງປະເທດ ແລ້ວກະເປັນມື້ໜຶ່ງ ມື້ສຳຄັນຂອງຊາວຄຣິສຕຽນ ທີ່ເຂົາໄດ້ລະນຶກເຖິງ ຫຼືວ່າການສິ້ນພະຊົນຂອງພະເຢຊູຄຣິດນັ້ນເອງເນາະ, ເປັນມື້ສັກສິດ ຊຶ່ງເຂົາກໍໄດ້ມີການເຄັ່ງຄັດໃນການອົດອາຫານ ໃນການກິນເນາະ, ແຕ່ວ່າເຮົາກິນໄດ້ເນາະ ບໍ່ໄດ້ອົດມື້ນີ້. ກິນ ຂີ່ລົດຫຼິ້ນໄປ ເບິ່ງພາບບັນຍາກາດ. ສ່ວນຫຼາຍເຂົາຈະໄປໂບດກັນເນາະ, ແຕ່ເຮົາກໍຂີ່ລົດມາເບິ່ງຕາມຖະໜົນຫົນທາງ ເລາະເບິ່ງ ສະພາບບັນຍາກາດດີເນາະ, ຖືວ່າສຸດຍອດພີ່ນ້ອງ. ຕາມດ້ວຍນ້ຳ MGN ເຢັນໆ ບັນຍາກາດໂອເຄຈວດ.